ວັນທີ 18 ທັນວາ 2025 ຊາວໜຸ່ມແມ່ຍິງໂຮງຮຽນນາຍສິບເຫຼົ່າຮົບ ໄດ້ທັດສະນະສຶກສາຢູ່ຖ້ຳປິວ ແລະ ຫໍພິພິທະພັນມູນເຊື້ອ ແຂວງຊຽງຂວາງ, ມີຄະນະພັກຄະນະບັນຊາຫ້ອງ ພ້ອມດ້ວຍຫົວໜ້າພະແນກຊາວໜຸ່ມ, ຄະນະໜ່ວຍຊາວໜຸ່ມ, ຄະນະໜ່ວຍແມ່ຍິງ ແລະ ຊາວໜຸ່ມແມ່ຍິງ ຈຳນວນ 45 ສະຫາຍ ເຂົ້າຮັບຊົມ. ການທັດສະນະສຶກສາຄັ້ງນີ້ ເພື່ອປະຕິບັດຕາມຄຳສັ່ງຂອງກະຊວງປ້ອງກັນປະເທດ, ທັງເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນຂອງຊາດ ແລະ ຂອງກອງທັບໃຫ້ມີບັນຍາກາດຟົດຟື້ນ. ການທັດສະນະແມ່ນໄດ້ຮັບຟັງການອະທິບາຍເຫດການຕ່າງໆໃນປະຫວັດສາດ, ທ່ຽວຊົມການວາງສະແດງຮູບພາບ ແລະ ວັດຖຸພັນຕ່າງໆ ເພື່ອເຮັດໃຫ້ພະນັກງານນັກຮົບເຊື່ອມຊຶມເຂົ້າໃຈແຈ້ງເຖິງມູນເຊື້ອການເຄື່ອນໄຫວຂອງບັນພະບຸລຸດລາວແຕ່ລະຍຸກແຕ່ລະສະໄໝຢ່າງເລິກເຊິ່ງ, ໂດຍສະເພາະແມ່ນຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ, ທັດສະນະຄຸນສົມບັດສິນທຳປະຕິວັດຂອງບັນດາອະດີດການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ ເພື່ອຖອດຖອນເປັນບົດຮຽນນຳມາຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ກາຍເປັນພະນັກງານສືບທອດທີ່ດີຂອງກອງທັບ.